ສະບາຍດີ 大家好 EP ນີ້ເນາະ ກໍເປັນບົດທີ 14 ແລ້ວເນາະ 第14课 他买了不少衣服 ລາວຊື້ເສື້ອບໍ່ໜ້ອຍເລີຍເນາະ ຫຼືວ່າຊື້ເສື້ອຫຼາຍໂຕເລີຍເນາະ. ໂອເຄເນາະ ກ່ອນຈະໄປຮັບຊົມຄລິບວິດີໂອນີ້ ຈັ່ງໃດກໍຝາກກົດໄລ້ ກົດແຊ ກົດ Subscribe ເພື່ອເປັນກຳລັງໃຈໃຫ້ແອດມິນແດ່ເດີ. ໂອເຄເນາະ ເຮົາເຂົ້າມາທີ່ບົດຮຽນກັນເລີຍເນາະ. A ຈະຖາມວ່າ 昨天上午你去哪儿了？昨天上午你去哪儿了？ ເນາະ ມື້ເຊົ້າວານນີ້ເຈົ້າໄປໃສແລ້ວເນາະ. 昨天上午 ແປວ່າມື້ເຊົ້າວານນີ້ເນາະ. 你去哪儿了？ ເຈົ້າໄປໃສແລ້ວເນາະ. B ຈະຕອບວ່າ 我去商店买东西了。我去商店买东西了。 ຂ້ອຍໄປຊື້ເຄື່ອງຢູ່ຮ້ານຂາຍເຄື່ອງແລ້ວເນາະ ມື້ວານນີ້ເນາະ. ເຊິ່ງຄຳວ່າ 去商店 ແປວ່າໄປຮ້ານຂາຍເຄື່ອງແຫຼະເນາະ ຫຼືວ່າໄປຮ້ານຄ້າເນາະ. 买东西 ແປວ່າຊື້ເຄື່ອງເນາະ. ຕໍ່ມາ A ຈະຖາມວ່າ 你买什么了？你买什么了？ ເຈົ້າຊື້ຫຍັງແລ້ວເນາະ ຫຼືວ່າເຈົ້າໄປຊື້ຫຍັງຫັ້ນລະເນາະ. ຕໍ່ມາ B ຈະຕອບວ່າ 我买了一点儿苹果。我买了一点儿苹果。 ຂ້ອຍຊື້ໝາກແອັບເປິ້ນໜ່ວຍໜຶ່ງເນາະ. ເຊິ່ງຄຳວ່າ 买了 ແປວ່າຊື້ແລ້ວເນາະ, 一点儿 ແມ່ນໜ່ວຍໜຶ່ງ, 苹果 ແມ່ນໝາກແອັບເປິ້ນເນາະ. ຕໍ່ມາ A ຈະຖາມວ່າ 你看见张先生了吗？你看见张先生了吗？ ເຈົ້າເຫັນທ່ານຈາງແລ້ວບໍ່ເນາະ. ຄຳວ່າ 看见 ແປວ່າເຫັນເນາະ, 张先生 ແມ່ນທ່ານຈາງເນາະ, 了吗 ແມ່ນແລ້ວບໍ່ເນາະ. ຕໍ່ມາ B ຈະຕອບວ່າ 看见了，他去学开车了。看见了，他去学开车了。 ເຫັນແລ້ວເນາະ, ລາວໄປຮຽນຂັບລົດແລ້ວເນາະ. ເຊິ່ງຄຳວ່າ 看见了 ແປວ່າເຫັນແລ້ວ, 他去 ລາວໄປເນາະ, 学 ແປວ່າ ຫຍໍ້ມາຈາກ 学习 ເນາະ ແປວ່າຮຽນຫັ້ນແຫຼະເນາະ, 开车 ແມ່ນຂັບລົດເນາະ. ເວລາລວມກັນ 看见了，他去学开车了。 ເຫັນແລ້ວ ລາວໄປຮຽນຂັບລົດແລ້ວເນາະ. ຕໍ່ມາ 他什么时候能回来？他什么时候能回来？ ເນາະ ລາວຈະກັບມາຕອນໃດເນາະ. 什么时候 ແປວ່າຕອນໃດ ຊ່ວງໃດເນາະ, 能回来 ເນາະ ສາມາດກັບມາເນາະ. ສະນັ້ນ 他什么时候能回来 ເນາະ ລາວຈະກັບມາຕອນໃດເນາະ. ເຊິ່ງຄຳວ່າ 回来 ຈະແປວ່າກັບມາເນາະ ຫຼືບາງຄົນຈະອອກຄຳວ່າ 回来 ເນາະ ກໍໄດ້ຄືກັນເນາະ, ແຕ່ວ່າຄວາມຖືກຕ້ອງແມ່ນ 回来 ເນາະ ກໍຄືເປັນ 轻声 ລະຫວ່າງໃນຄຳວ່າ 来 ຫັ້ນເນາະ. ຕໍ່ມາ B ຈະຕອບວ່າ 40分钟后能回来。40分钟后能回来 ເນາະ ຫຼັງຈາກ 40 ນາທີຈະກັບມາເນາະ, ກໍຄືກາຍ 40 ນາທີໄປແລ້ວເນາະ ເຮົາຈັ່ງຈະສາມາດກັບມາໄດ້ເນາະ. 40分钟 ເນາະ ກໍຄື 40 ນາທີ, 后 ແມ່ນຫຼັງຈາກເນາະ, 能回来 ແມ່ນສາມາດກັບມາເນາະ ຫຼືວ່າຈະກັບມາ. ຕໍ່ມາ A ຈະເວົ້າວ່າ 王芳的衣服太漂亮了。王芳的衣服太漂亮了。 ເສື້ອຂອງ 王芳 ງາມແຮງເນາະ ຫຼືວ່າງາມຫຼາຍເນາະ. 王芳 ແມ່ນຊື່ຄົນເນາະ, 的衣服 ແມ່ນຂອງເນາະ, ເສື້ອຂອງເນາະ. 太漂亮了 ແມ່ນງາມຫຼາຍ ຫຼືວ່າງາມແຮງເນາະ. ເຊິ່ງຄຳວ່າ ຫຼັກການການໃຊ້ຄຳວ່າ 太 ແລະ 了 ເນາະ ແມ່ນມັນຈະມີບົດສອນທີ່ເຮົາເຄີຍສອນໄວ້ແລ້ວເນາະ, ສາມາດກົດເຂົ້າໄປເບິ່ງໄດ້ເລີຍເນາະ. B ຈະຕອບວ່າ 是啊，他买了不少衣服。是啊，他买了不少衣服。 ແມ່ນແລ້ວ ລາວຊື້ເສື້ອບໍ່ໜ້ອຍເລີຍເນາະ ຫຼືວ່າຊື້ເສື້ອຫຼາຍໂຕເລີຍເນາະ. ເຊິ່ງຄຳວ່າ 是啊 ເນາະ ແປວ່າແມ່ນແລ້ວເນາະ, ແຕ່ເວລາທີ່ເຮົາເວົ້າໄວ ເຮົາຈະເວົ້າວ່າ 是啊 ມັນຈະອອກແບບຄວບກັນເລີຍເນາະ, ແປວ່າແມ່ນແລ້ວ. 他买了不少衣服 ລາວຊື້ເສື້ອບໍ່ໜ້ອຍເລີຍເນາະ. ເຊິ່ງຄຳວ່າ 买了 ແມ່ນຊື້ແລ້ວເນາະ, 不少 ແປວ່າບໍ່ໜ້ອຍ,衣服 ແມ່ນເສື້ອຜ້າເນາະ. ຕໍ່ມາ A ຈະຖາມວ່າ 你买什么了？你买什么了？ ເຈົ້າຊື້ຫຍັງແລ້ວເນາະ? 什么 ແປວ່າຫຍັງເນາະ, 买什么 ແປວ່າຊື້ຫຍັງເນາະ. B ຈະຕອບວ່າ 我没买，这些都是王芳的东西。我没买，这些都是王芳的东西。 ຂ້ອຍບໍ່ໄດ້ຊື້ ເຄື່ອງທັງໝົດນີ້ແມ່ນຂອງຫວາງຟາງເນາະ. 我没买 ແປວ່າຂ້ອຍບໍ່ໄດ້ຊື້ເນາະ. 这些 ທັງໝົດນີ້ເນາະ, 都是 ທັງໝົດນີ້ແມ່ນເນາະ, 王芳的东西 ເຄື່ອງຂອງຫວາງຟາງເນາະ. ເວລາທີ່ເຮົາແປລວມກັນ 这些都是王芳的东西 ເຄື່ອງທັງໝົດນີ້ລ້ວນແລ້ວແຕ່ແມ່ນຂອງຫວາງຟາງເນາະ. ຕໍ່ມາການໃຊ້ 了 ເນາະ, 了 ຈະແປວ່າແລ້ວ ຫຼືວ່າລະເນາະ. ເຊິ່ງວ່າຈະປະຢູ່ທ້າຍປະໂຫຍກເນາະ, ເຊິ່ງວ່າໂຄງສ້າງແມ່ນ subject ບວກ verb ບວກໃຫ້ object ບວກໃຫ້ 了 ເນາະ. ຫຼືວ່າອີກແບບໜຶ່ງ ມັນສາມາດປະຢູ່ຫຼັງຄຳກຳມະກໍໄດ້ເນາະ, ແຕ່ວ່າໃນທີ່ນີ້ເຮົາຈະສອນກ່ຽວກັບການປະຢູ່ທ້າຍປະໂຫຍກເນາະ. ເຊິ່ງວ່າຈະໝາຍເຖິງປະໂຫຍກ ຫຼືວ່າເຫດການດັ່ງກ່າວນີ້ມັນສິ້ນສຸດລົງແລ້ວເນາະ. ຕົວຢ່າງເຊັ່ນ 我去商店了 ຂ້ອຍໄປຮ້ານຂາຍເຄື່ອງແລ້ວເນາະ. 去商店 ແປວ່າໄປຮ້ານຂາຍເຄື່ອງ, ຕື່ມຄຳວ່າ 了 ໃສ່ ແປວ່າຂ້ອຍໄປຮ້ານຂາຍເຄື່ອງແລ້ວເນາະ. ຕົວຢ່າງທີສອງ 他去学开车了 ລາວໄປຮຽນຂັບລົດແລ້ວເນາະ. 他去学开车了 ລາວໄປຮຽນຂັບລົດແລ້ວເນາະ. ເຊິ່ງວ່າປັດຈຸບັນນີ້ລາວບໍ່ຢູ່ແລ້ວເນາະ. ສົມມຸດວ່າມີຄົນຖາມກະຖາມວ່າລາວໄປໃສເນາະ, 他在哪儿 ຫຼືວ່າ 他去哪儿 ເນາະ, ລາວໄປໃສເນາະ. ແລະລາວຈະຕອບວ່າ 他去学开车了 ລາວໄປຂັບລົດແລ້ວ. ເຊິ່ງວ່າປັດຈຸບັນນີ້ລາວບໍ່ໄດ້ຢູ່ນີ້ເນາະ, ຄືລາວໄປແລ້ວເນາະ. ຄວາມໝາຍ ຕົວທີສາມ 你买什么了？你买什么了？ ເຈົ້າຊື້ຫຍັງແລ້ວເນາະ, ກໍຄືທີ່ເຈົ້າຖືມານີ້ ເຈົ້າຊື້ອີ່ຫຍັງມາແດ່ແລ້ວເນາະ. 你买什么了？ ເຈົ້າຊື້ຫຍັງແລ້ວເນາະ. ຕໍ່ມາຈະເປັນການສອນກ່ຽວກັບປະຄຳວ່າ 了 ປະຢູ່ທ້າຍຄຳກຳມະເນາະ, ກໍຈະແປວ່າແລ້ວ ຫຼືວ່າລະຄືກັນຫັ້ນແຫຼະເນາະ. ເຊິ່ງວ່າໂຄງສ້າງປະໂຫຍກແມ່ນ subject ບວກໃຫ້ verb ບວກໃຫ້ 了 ແລ້ວກໍບວກໃຫ້ object ເນາະ. ເຊິ່ງວ່າຕົວຢ່າງແມ່ນ 我买了一点儿苹果 我买了一点儿苹果 ຂ້ອຍຊື້ໝາກແອັບເປິ້ນໜ້ອຍໜຶ່ງເນາະ, ກໍຄືຊື້ແລ້ວເນາະ, ເຊິ່ງວ່າຊື້ໜ້ອຍໜຶ່ງເນາະ, ຕື່ມຄຳວ່າ 了 ໃສ່ທາງຫຼັງຄຳກຳມະເນາະ. ຕົວທີສອງ 他买了不少衣服 他买了不少衣服 ເນາະ, ລາວຊື້ເສື້ອຜ້າບໍ່ໜ້ອຍເລີຍເນາະ ຫຼືວ່າຊື້ຫຼາຍຫັ້ນແຫຼະ ຄວາມໝາຍຫັ້ນເນາະ. ຄືລາວຊື້ມາແລ້ວເນາະ, ໃນທີ່ນີ້ຊື້ມາຫຼາຍໂຕເລີຍເນາະ. ຕົວທີສາມ 我吃了苹果 我吃了苹果 ຂ້ອຍກິນໝາກແອັບເປິ້ນແລ້ວເນາະ, ກໍຈະແປວ່າຄ້າຍໆກັນກັບປະ 了 ຢູ່ທາງຫຼັງຫັ້ນແຫຼະເນາະ, ແຕ່ວ່າໃນທີ່ນີ້ເຫດການມັນອາດຈະແບບວ່າຂ້ອຍກິນແລ້ວເນາະ, ແຕ່ວ່າຂ້ອຍກິນຍັງບໍ່ທັນໄດ້ໝົດ, ອາດຈະຍັງມີໃນມືຂ້ອຍຢູ່ບໍ່ ຫຍັງປະມານນີ້ນະ. ເຮົາຍັງເຫັນເຫດການນັ້ນຢູ່ເນາະ, ແຕ່ວ່າມັນກໍເກີດຂຶ້ນຄືກັນເນາະ. 我吃了苹果 ຂ້ອຍກິນໝາກແອັບເປິ້ນແລ້ວເນາະ. ຕໍ່ມາແມ່ນການໃຊ້ຄຳວ່າ 了 ໃນປະໂຫຍກປະຕິເສດເນາະ, ເຊິ່ງໂຄງສ້າງແມ່ນ subject ບວກ 没 ບວກ verb ບວກໃຫ້ object ເນາະ, ແຕ່ວ່າເຮົາຈະບໍ່ຕື່ມຄຳວ່າ 了 ໃສ່ທາງຫຼັງເນາະ ໃນທີ່ນີ້ເນາະ. ສະນັ້ນ ເວລາທີ່ເຮົາຈະຕອບປະໂຫຍກກັບເຫດການທີ່ມັນເກີດຂຶ້ນແລ້ວຫັ້ນນະ, ເຮົາສາມາດຕື່ມຄຳວ່າ 没 ເນາະ ໃສ່ຕໍ່ໜ້າຄຳກຳມະເນາະ. ຕົວຢ່າງເຊັ່ນ 我没去商店 ຂ້ອຍບໍ່ໄດ້ໄປຮ້ານຂາຍເຄື່ອງເນາະ ຫຼືວ່າຮ້ານຄ້າຫັ້ນເນາະ. ສະນັ້ນ ເຮົາຈະບໍ່ໄດ້ຕື່ມຄຳວ່າ 了 ໃສ່ທາງຫຼັງເນາະ. ຕົວຢ່າງທີສອງ 我没买 我没买 ຂ້ອຍບໍ່ໄດ້ຊື້ເນາະ. ຕໍ່ທີສາມ 我没看见张先生 我没看见张先生 ຂ້ອຍບໍ່ໄດ້ເຫັນທ່ານຈາງເນາະ. ກໍຄືເຮົາຈະຕື່ມຄຳວ່າ 没 ໃສ່ຕໍ່ໜ້າຄຳກຳມະເນາະ ແລະ ກໍຈະບໍ່ຕື່ມຄຳວ່າ 了 ໃສ່ທາງຫຼັງເນາະ ສຳລັບການປະຕິເສດ. ຕໍ່ມາແມ່ນການໃຊ້ 都 ເນາະ, ເຊິ່ງຄຳວ່າ 都 ແປວ່າທັງໝົດເນາະ. ໂຄງສ້າງແມ່ນ subject ບວກໃຫ້ກັບ 都 ບວກ verb ບວກໃຫ້ object ເນາະ. ຕົວຢ່າງເຊັ່ນ 我们都是中中国人。我们都是中国人。 ພວກຂ້ອຍທັງໝົດແມ່ນຄົນຈີນເນາະ. ຫຼືວ່າກໍລະນີທີ່ເຮົາບໍ່ຕື່ມຄຳວ່າ 都 ໃສ່ ແມ່ນ 我们是中国人 ແປວ່າພວກຂ້ອຍແມ່ນຄົນຈີນເນາະ. ແຕ່ຖ້າເຮົາຕື່ມຄຳວ່າ 都 ໃສ່ ມັນຈະແປວ່າທັງໝົດເນາະ. 我们都是中国人 ພວກຂ້ອຍທັງໝົດແມ່ນຄົນຈີນ. ສະນັ້ນຈະເອົາມາເນັ້ນວ່າທັງໝົດເນາະ. ຕົວຢ່າງທີສອງ 昨天我们都没去买东西。昨天我们都没去买东西。 ມື້ວານນີ້ພວກຂ້ອຍທັງໝົດບໍ່ໄດ້ໄປຊື້ເຄື່ອງເນາະ. ກໍຄືພວກຂ້ອຍທັງໝົດນີ້ເນາະ ບໍ່ໄດ້ໄປຊື້ເຄື່ອງ ກໍຄືເອົາມາເນັ້ນເນາະວ່າບໍ່ໄດ້ໄປເນາະ ຫຼືວ່າບໍ່ໄດ້ຊື້. ສະນັ້ນການໃຊ້ຄຳວ່າ 都 ເນາະ. ຕໍ່ມາແມ່ນ 这些都不是我的东西。这些都不是我的东西。 ທັງໝົດນີ້ບໍ່ແມ່ນເຄື່ອງຂອງຂ້ອຍເນາະ. ສະນັ້ນຕົວນີ້ມັນຈະເປັນປະໂຫຍກປະຕິເສດຄືກັນເນາະ. 这些都不是我的东西ເນາະ. 这些 ແປວ່າທັງໝົດນີ້ເນາະ. 都 ກໍແປວ່າທັງໝົດຄືກັນເນາະ. 不是 ແປວ່າບໍ່ແມ່ນເນາະ. 我的东西 ແມ່ນເຄື່ອງຂອງຂ້ອຍເນາະ. ສະນັ້ນ 这些都不是我的东西 ທັງໝົດນີ້ບໍ່ແມ່ນເຄື່ອງຂອງຂ້ອຍເນາະ. ສະນັ້ນການໃຊ້ 都 ເນາະ ມັນກໍຈະແປວ່າທັງໝົດ ເພື່ອເອົາມາເນັ້ນເນາະ ເນັ້ນວ່າທັງໝົດຄືກັນເນາະ. ແຕ່ວ່າຄັນເຮົາບໍ່ໃສ່ໄດ້ບໍ່? ກໍໄດ້ເນາະ. ແຕ່ວ່າຄັນເຮົາເອົາມາໃສ່ ມັນຈະມາເນັ້ນວ່າມັນເປັນທັງໝົດເນາະ ທັງໝົດທັງມວນນີ້ເນາະ. ໂອເຄເນາະ ສຳລັບບົດນີ້ກໍຈະຈົບພຽງເທົ່ານີ້ເນາະ. ຕໍ່ໄປ 下节课 ເນາະ ຈະເປັນບົດສຸດທ້າຍສຳລັບ HSK 1 ທີ່ເຮົາຈະສອນແລ້ວເນາະ ກໍຄື 我是坐飞机来的 ຂ້ອຍນັ່ງເຄື່ອງບິນມາເນາະ. ໂອເຄເນາະ ສຳລັບໃຜມັກຄລິບນີ້ ສາມາດກົດໄລ ກົດແຊ ກົດ Subscribe ເພື່ອເປັນກຳລັງໃຈໃຫ້ແອດມິນແດ່ເດີ.